ເອົາເນາະ ມາ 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 ເອົາກອງອັນນ່າ ອັນນີ້ລົງໄວ້ກ່ອນພີ່ນ້ອງເອີຍເນາະ. ເອົາບຸນ ເອົາບຸນ ມາເດີ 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 ມາແລ້ວ ເອີຍ ມາເດີ ແມ່ນເດ້ນີ້ເນາະ ແຜ່ບຸນແຜ່ກຸສົນ ໂຊກມາລ່ຳລວຍ ເຮືອນຊານຫຼັງນີ້ມີແຕ່ລ່ຳມີແຕ່ລວຍ ຄົນຢູ່ ນ້ອຍເອົາມາເບິ່ງ ອ້າວ ຄົນລວຍ ຄົນຮັ່ງຄົນມີແລ້ວຢູ່ເຮືອນນີ້ເດີ ເນາະ ມາ ມາ ດອກເດີນີ້ຄືດອກ ເອົາ ດຽວ ເອົາອັນນ່າ ອັນນີ້ມາໄວ້ກ່ອນ ເຮົາຊິໄປຕໍ່ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເດີ ທັກທາຍສະບາຍດີເດີພີ່ນ້ອງເດີ ຊ່ອງ ໂດຍ ບຸນບ້ານປ່າ ເນາະ ເ ອົາຕົ້ນຜ້າປ່າ ພີ່ນ້ອງເອີຍເນາະ ຕົ້ນຜ້າປ່າມາໄວ້ເຮືອນເຊົ່າເນາະ ຂອງທີມງານ ໂດຍ ເພື່ອເປັນສິລິມົງຄົນ ໂດຍ ເນາະ ເພາະວ່ານີ້ກະເຮົານຳສິ່ງນີ້ເຂົ້າໄປຢູ່ຖວາຍໃຫ້ວັດວາເດ້ພີ່ນ້ອງເນາະ ເອົາມາປາກົດໄວ້ນີ້ກ່ອນ ແຕ່ວ່າ ປາກົດໄວ້ນີ້ກ່ອນ ຕ້ອງໄວ້ໃນຢ່າງດຽວນະ ໝ່ອງນອກມັນບໍ່ມີໝ່ອງໄວ້ເນາະ ທາງທີມງານເຮົາໄດ້ໃສ່ປັດໄຈເນາະ ແມ່ນໆໆ ຈະເອົາເຂົ້າວັດວັນທີ 1 ເນາະ ເອົາ ເອົາເນາະ ໄວ້ສາມຕົ້ນເລີຍເດີ ສາມຕົ້ນເນາະ ສະບາຍດີ ສະບາຍດີລຸງ ສະບາຍດີເນາະ ມີແຕ່ວ່າພີ່ແລເອົາເຂົ້າມາໄວ້ພີ່ແລ ເນາະ ເອົາວາງໄວ້ກ່ອນເນາະ ວາງໄວ້ແຖວນີ້ແຫຼະ ຍາກດອກພີ່ນ້ອງເອີຍ ໄປ ໄປ ໂດຍ ໂດຍ ຕັ້ງໄວ້ຫັ້ນລະ ໄປເນາະ ແມ່ນໆ ໄປພຸ້ນກ່ອນພີ່ນ້ອງເອີຍເນາະ ໄປ ໄປ. ເອົາເນາະ ມາ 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 ເອົາກອງອັນນ່າ ອັນນີ້ລົງໄວ້ກ່ອນພີ່ນ້ອງເອີຍເນາະ ເອົາບຸນ ເອົາບຸນ ມາເດີ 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 ມາແລ້ວເອີຍ ມາ ແມ່ນເດ້ນີ້ເນາະ ແຜ່ບຸນແຜ່ກຸສົນ ໂຊກມາລ່ຳລວຍ ເຮືອນຊານຫຼັງນີ້ມີແຕ່ລ່ຳມີແຕ່ລວຍ ຄົນຢູ່ ນ້ອຍເອົາມາເບິ່ງ ອ້າວ ຄົນລວຍ ຄົນຮັ່ງຄົນມີແລ້ວຢູ່ເຮືອນນີ້ເດີ ເນາະ ມາ ມາ ດອກເດີນີ້ຄືດອກ ເອົາ ດຽວ ເອົາອັນນ່າ ອັນນີ້ມາໄວ້ກ່ອນ ເຮົາຊິໄປຕໍ່ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເດີ ທັກທາຍສະບາຍດີເດີພີ່ນ້ອງເດີ ຊ່ອງ ໂດຍ ບຸນບ້ານປ່າ ເນາະ ເອົາຕົ້ນຜ້າປ່າ ພີ່ນ້ອງເອີຍເນາະ ຕົ້ນຜ້າປ່າມາໄວ້ເຮືອນເຊົ່າເນາະ ຂອງທີມງານ ໂດຍ ເພື່ອເປັນສິລິມົງຄົນ ໂດຍ ເນາະ ເພາະວ່ານີ້ກະເຮົານຳສິ່ງນີ້ເຂົ້າໄປຢູ່ຖວາຍໃຫ້ວັດວາເດ້ພີ່ນ້ອງເນາະ ເອົາມາປາກົດໄວ້ນີ້ກ່ອນ ແຕ່ວ່າ ປາກົດໄວ້ນີ້ກ່ອນ ຕ້ອງໄວ້ໃນຢ່າງດຽວນະ ໝ່ອງນອກມັນບໍ່ມີໝ່ອງໄວ້ເນາະ ທາງທີມງານເຮົາໄດ້ໃສ່ປັດໄຈເນາະ ແມ່ນໆໆ ຈະເອົາເຂົ້າວັດວັນທີ 1 ເນາະ ເອົາ ເອົາເນາະ ໄວ້ສາມຕົ້ນເລີຍເດີ ສາມຕົ້ນເນາະ ສະບາຍດີ ສະບາຍດີລຸງ ສະບາຍດີເນາະ ມີແຕ່ວ່າພີ່ແລເອົາເຂົ້າມາໄວ້ພີ່ແລ ເອົາວາງໄວ້ກ່ອນເນາະ ວາງໄວ້ແຖວນີ້ແຫຼະ ຍາກດອກພີ່ນ້ອງເອີຍ ໄປ ໄປ ໂດຍ ໂດຍ ຕັ້ງໄວ້ຫັ້ນລະ ໄປເນາະ ແມ່ນໆ ໄປພຸ້ນກ່ອນພີ່ນ້ອງເອີຍເນາະ ໄປ ໄປ. ມາຕໍ່ພີ້ພີ່ນ້ອງເອີຍເນາະ ເດີນທາງມາຮອດແລ້ວ ເອົາອັນນ່າ ກອງຜ້າປ່າລົງ ແວະເຂົ້າມາທາງນີ້ກ່ອນບາດນີ້ເນາະ ເປັນຈັ່ງໃດ ກະເປົາຫຍັງເດ້ນີ້ ຂີ້ແກະບໍ່ເນາະ ແດດບໍ່ມີລົມປານໃດມື້ນີ້ພີ່ນ້ອງເອີຍເນາະ ອາກາດຮ້ອນມື້ນີ້ພີ່ນ້ອງເອີຍ ເອົາ ພີ່ນ້ອງສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເອົາກອງຜ້າປ່າລົງໄວ້ເຮືອນໄວ້ຊານ ກໍເລີຍພາກັນແລ່ນລົງມາພີ້ເນາະ ເປັນຈັ່ງໃດພີ່ນ້ອງເອີຍ ງຽບເຫງົາໃນຊ່ວງນີ້ເນາະ ທາງພໍ່ຕູ້ລາວຄືຊິບໍ່ຢູ່ດອກ ໄປຫາປູຫາປາແຫຼະພີ່ນ້ອງເອີຍເນາະ ເອົາ ເລື່ອງຫ້ອງນ້ຳຫ້ອງໃນນີ້ກະຍັງບໍ່ມີມາເພີ່ມເຕີມເນາະ ຄັນບໍ່ມີມາກໍດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ ເພາະວ່າງົບເຮົາມີຊ່ຳນີ້ແຫຼະ ຈັກຊິຊື້ຫຍັງມາໄວ້ເນາະ ຖ້າຊິຊື້ທໍ່ຊື້ອັນນັ້ນກະຈັກຈັ່ງໃດພີ່ນ້ອງເອີຍ ຢ້ານມັນບໍ່ມີມາຕໍ່ເນາະ ເອົາໄວ້ໃຫ້ມັນມາອີກຈັກໜ້ອຍກ່ອນພີ່ນ້ອງເນາະ ຖ້າບໍ່ມີເຮົາກໍຊິໄດ້ຊື້ແນວອື່ນເນາະ ມາໃຫ້ທາງເພິ່ນ ໄປຊະ ຈັ່ງໃດກະໄປຫາທາງບຸດເພິ່ນພີ່ນ້ອງເອີຍ ເປັນຈັ່ງໃດ ພໍ່ຕູ້ບໍ່ຢູ່ບໍ່ພີ່ນ້ອງເອີຍເນາະ ແດດເນາະມື້ນີ້ອ້າຍເນາະ ແດດແຮງມື້ນີ້ ບໍ່ໄດ້ໃສ່ໄປໃສ່ມອງປາບໍ່? ຂຶ້ນມາກ່ອນ ຫາກະຊື້ມາບໍ່ນີ້? ໂອ້ຍ ເບິ່ງແລ້ວ ເບິ່ງແລ້ວ ເບິ່ງໝົດ ເບິ່ງຂາດແລ້ວ. ໂອ້ ອັນນີ້ນີ້ເຮົາຕ້ອງໃສ່ເອງບໍ່ນີ້? ໃສ່ເອງເດ້. ໂອ້ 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 ຕ້ອງຊື້ຕົວນີ້ມາໃສ່ອີກນີ້ເນາະ. ເອົາ ເອົາ ປາຕົວໃຫຍ່ບໍ່ ອັນຕົວນີ້ນະ ມອງຕົວນີ້? ບີບສອງ. ໂອ້ ປະມານຊ່ຳນີ້ບໍ່? ແມ່ນແຫຼະ. ໂອ້ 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 ເນາະ ເບິ່ງ ມາເບິ່ງທາງນີ້ກ່ອນ ມີປາຢູ່ບໍ່ມື້ນີ້ເນາະ? ແຕ່ເກົ່າ ຮະ? ໄປຕີມອງກັນ ໄປຕີມອງບໍ່? ໃສ່ ໃສ່ ມາເບິ່ງທາງນີ້ກ່ອນ ພໍ່ຕູ້ໄດ້ປາຢູ່ບໍ່ເນາະ? ໄດ້ປາຢູ່ບໍ່ບຸດ? ສະບາຍດີ ສະບາຍດີ. ເອີຍ ຍັງບໍ່ມາບໍ່ພໍ່ຕູ້ນະ? ໂດຍ ຫາກະໄປ ແລ້ວຫາກະໄປນີ້. ໂດຍ ໄປຕອນແດດໆເດີ. ໂດຍ ໃສ່ມອງ. ໃສ່ໄກບໍ່ລະ ໄປໃສ່? ໄກ. ຂີ່ເຮືອລົງລຸ່ມພຸ້ນໄດ້ບໍ່? ໂດຍ. ເອີ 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 ແລ້ວໄປຜູ້ດຽວແລ້ວນະ? ໂດຍ. ເອົາເນາະ ເບັດນະບໍ່ໄດ້ໃສ່ບໍ່? ໃສ່ຢູ່ ແຕ່ມັນບໍ່ໄດ້ຖືກ. ມັນບໍ່ຖືກບາດນີ້. ໂດຍ. ມັນຮ້ອນໆ ຊິຊົງຊິຖືກແທ້ເນາະ. ໂດຍ. ເອີ ຈັກມື້ແລ້ວບໍ່ໄດ້ປານີ້? ໄດ້ກິນປາຢູ່ບໍ່ຊ່ວງນີ້? ໂດຍ ຫາກະເມືອແຕ່ຊອກ. ຮະ ໄດ້ບໍ່? ໄດ້ຢູ່. ໃຜນະ? ໝົດແກງ ໝົດແກງ ແກງໝົດ. ໂດຍ. ເຮີ້ຍ ມີແຕ່ກ້າມກະປູອັນນີ້ເນາະ ແກງກິນລະ. ໂດຍ. ເອີ ກິນເບິດຮຽບຮ້ອຍ. ໂດຍ. ເອີ ໄດ້ປາຫຍັງ ໄດ້ປາຫຍັງ? ປາຫຼາດ. ປາຫຼາດ. ໂດຍ. ໄປກັບໃຜມື້ນີ້? ຮະ? ເອົາ ໄປກັບ ເດັກໃໝ່ກ່ອນ. ເອີ ຢ້ານວ່າໄປກັບສາວຫົວ ນ້ອງຫົວເພິ່ນບໍ່ໄດ້ມາບໍ່? ໂດຍ. ລາວບໍ່ໄດ້ຢູ່ບໍ່? ກໍບໍ່ຮູ້. ຢ້ານວ່າຢ້ານໄປມຸດກອງຂີ້ກະໂຫຼບໆ ຄືຕອນນັ້ນເນາະ. ໂດຍ. ເພິ່ນສອນນີ້ບໍ່ໄດ້ສອນຄືຢູ່ບ້ານເດ້ພີ່ນ້ອງ ສອນອັນວ່າລຸ້ນເອົາຫົວຂຶ້ນ ເອົາຫົວລົງລຸ່ມ ເອົາກົ້ນຂຶ້ນເທິງເນາະ. ໂດຍ. ເອີ ຫົວສັກຂະໝ່ຳລົງພີ່ນ້ອງເອີຍ ຕ່າງກັນ ສອນ ແຕ່ວ່າເຮັດກິນແລ້ວ. ໂດຍ. ເອີ ເອົາ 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 ຈຸໄຟຢູ່ນີ້ ຮ້ອນແດດຊ້ຳພີ່ນ້ອງເອີຍ ມື້ນີ້ເນາະ ບໍ່ຄ່ອຍມີລົມປານໃດ ໃຄຢູ່ລົງນ້ຳມື້ນີ້ມັນກໍຊິບໍ່ໜາວປານໃດເນາະ. ໂດຍ. ອາກາດຄືຊິດີຢູ່ມື້ນີ້. ເກັບໄມ້ເກັບຕອກແຖວນີ້ນະເນາະ ໃຫ້ມັນແປນ ໃຫ້ມັນກ້ຽງກ້ອຍແຖວນີ້. ອັນນີ້ກໍຕ້ອງເກັບຈູດເກັບເຈືອເນາະ. ໂດຍ. ຄືບໍ່ເອົາຜ້າມາສີ ອັນເຮັດເປັນພື້ນນີ້ນະ? ມັນຈັ່ງຈູດຕະໄບມັນ ເຮັດເປັນພື້ນໄດ້ແລ້ວນີ້. ຍັງບໍ່ແຫ້ງ ງ່າໝາກລຳໄຍນີ້ເນາະ. ໂດຍ. ເອີ ເມື່ອຍນຳບັດນີ້ພີ່ນ້ອງເອີຍ ເມື່ອຄືນນີ້ບັດໄອ ຈັນເຈິນແລ້ວກັນ ປາບໍ່ເຂົ້າຊ້ຳເນາະ. ເຂົ້າຢູ່. ເຂົ້າຢູ່. ໂດຍ ວານນີ້ກໍເຂົ້າ. ໄດ້ປາຫຍັງ? ປາຄໍ່. ໃຫຍ່ບໍ່? ແລ້ວກໍປາດຸກ ໃຫຍ່ຢູ່. ເອົາໄປຂາຍເລີຍ. ໂດຍ. ໄປ ພີ່ນ້ອງ ເສຍໃຈເດ້ເນາະ ທຳໄດ້ ບັດນີ້ໂທບອກເດີ. ໂດຍ. ເອີ ຊິມາຊື້ເອົາເມືອຕົ້ມກິນນີ້ນະ. ມາຕົ້ມມາແກງກິນຢູ່ເຮືອນ ເອົາໂຕໃຫຍ່ໄດ໋ ບໍ່ເອົາໂຕນ້ອຍ. ໂດຍ. ເອົາໂຕຊ່ຳແຂ້ງນີ້ເນາະ ມັນຈັ່ງໄດ້ກິນຫຼາຍຄົນ. ຫາມົດດອກມົດແດງພຸ້ນແຫຼະ ແຖວປ່າພຸ້ນແຫຼະ. ມົດແດງໃກ້ເຮືອນກໍມີຢູ່ ແຕ່ວ່າມັນບໍ່ເປັນຕາແລ້ວເນາະ ມັນຢູ່ເຮືອນ ຢ້ານວ່າມັນຄາບອີ່ຫຍັງຂຶ້ນກິນ ຂອງແນວສົກກະປົກແດ່ເນາະ. ເອີ ຄຳວ່າມັນເຂົ້າກໍພໍໄດ້ກິນເນາະ ຕອນນັ້ນເນາະ ແຕ່ວ່າ ໂດຍ ຂາຍຕິ? ໂດຍ. ແລ້ວອອກໄປຂາຍນອກພຸ້ນບໍ່ ຫຼືວ່າມີຄົນມາຊື້ຢູ່ນີ້? ໂດຍ ອອກໄປຂາຍຢູ່ນອກ. ເອີ ອອກໄປຂາຍຢູ່ນອກເນາະ. ນີ້ແຫຼະ ເຮົາກໍໄປຫາຢູ່ຫາກິນ ທາງນີ້ກໍມາຫາແຕ່ຊອດວ່າຕິ? ໂດຍ. ເບິດຈ້ະ ພີ່ນ້ອງ ບໍ່ໄດ້ຊ້ຳເນາະ ໄດ້ໜ້ອຍໜຶ່ງ. ໂອ້ ຜັກກໍເບິດແລ້ວບັດນີ້. ໂດຍ. ເບິດຄັກເບິດແນ່ ເຫຼືອແຕ່ກົບບັງເລັນ. ນີ້ກັນຄືເກົ່າບໍ່? ໂດຍ. ອັນນັ້ນກະເປົາຫຍັງ? ກະເປົາຂອງໃຜນະ? ກະເປົາເພິ່ນຕົວນີ້. ໂດຍ. ເອີ ອຸ້ຍ ຫຼຸດ. ເອີ ອັນນີ້ໄວ້ໝ່ອງອັນນັ້ນເຮັດຢູ່ເຮັດກິນເອົາເລີຍເນາະ. ນ້ຳຫຍັງນີ້ນະ? ນ້ຳຕົ້ມພໍ ນ້ຳຕົ້ມອັນກິນດີ ອັນຫຍັງ? ໂດຍ. ອີໜິວແມ່ນບໍ່? ໜິວຫຼືຫຍັງ? ມັນເປັນ ເປັນເບົາຫວານ. ເບົາຫວານເນາະ. ໂດຍ. ເອີໆ ກໍບໍ່ໄດ້ຢູ່ເລີຍລະ ລາວໄປຕະຫຼອດເລີຍເນາະ. ໂດຍ. ໄປຫາປູຫາປານີ້ ແຕ່ວ່າມື້ນີ້ນະໄປຕີມອງ. ໂດຍ. ເອີ ໄປຕອນແດດໆນີ້ແຫຼະເນາະ. ມື້ນີ້ມັນບໍ່ຄ່ອຍມີລົມປານໃດນະມື້ນີ້. ໂດຍ. ທຳມະດາຢູ່ເນາະ. ປົກກະຕິ ມັນຊິໜາວ ມື້ນີ້ຮ້ອນ ຈັກວ່າຊິຮ້ອນເດີ ໄປຈັກບາດນີ້ ມັນໃກ້ຊິສົງການນີ້ເດ້ເນາະ. ໂດຍ. ບໍ່ໄດ້ເຫິງເດ້ນີ້. ເບິດແລ້ວບໍ່ ໝາກຂາມແທ້ນີ້? ຍັງ. ສຸກເບິດແລ້ວບໍ່? ໂດຍ. ໂອ້ ເອົາໝາກມັນໄປໃສ່ຕົ້ມປາເນາະ ແຊບເດ້ນີ້. ສອນມາກໍແກງກິນເບິດແລ້ວຕິ. ເນາະ ເອົາ ກະເລື່ອງຫ້ອງນ້ຳຫ້ອງໃນເຮົາກະຍັງບໍ່ທັນໄດ້ເຮັດຫຍັງພີ່ນ້ອງເອີຍ ເພາະວ່າເຮົາມີງົບຕໍ່ 2 ລ້ານນະເນາະ ມັນບໍ່ມີງົບມາຕໍ່ ກະເລີຍຈັກຊິຊື້ຫຍັງ. ແມ່ນບໍ່ປະຕູນະ? ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ອໍ ເພາະວ່າ ວ່າຊິໃຫ້ເພິ່ນຂຸດກະຈັກຈັ່ງໃດເນາະ ດຽວເບິ່ງ ຕິດຕາມເບິ່ງກ່ອນວ່າຊິໄດ້ມີມາເພີ່ມ ບໍ່ມີເພີ່ມກະຈັ່ງວ່າກັນພີ່ນ້ອງເອີຍ. ເພາະວ່າງົບມັນຍັງຂາດຫຼາຍເນາະ ຄ່າສ້າງກະ 4 ລ້ານພຸ້ນເດ້ພີ່ນ້ອງເອີຍ ສະເພາະຄ່າສ້າງ ຊື້ອຸປະກອນອີກບາດນີ້ເນາະ ອຸປະກອນ ແລ້ວກະຄ່າສ້າງ ມັນຕົກຢູ່ປະມານ 20,000 ບາດພຸ້ນເດ້ພີ່ນ້ອງ 20,000 ປາຍໆພຸ້ນ ສະເພາະເຮັດຫ້ອງນ້ຳນີ້ກໍໄດ້ເນາະ ແພງເນາະ. ອຸປະກອນດຽວນີ້ມັນບໍ່ມີແນວຖືກເດ້ເນາະ ມີແຕ່ແນວແພງໆ. ມັນຮ້ອນແບບງຽບສະຫງັດອີ່ຫຼີມື້ນີ້ນະເນາະ ບັດມື້ລົມກໍລົມອີ່ຫຼີເດ້. ໂດຍ. ມື້ບໍ່ລົມກໍ ໂອ້ຍ ພີ່ນ້ອງເອີຍ ຮ້ອນຫູຫຼັບຕັບໄໝ້ເນາະ. ເພິ່ນບໍ່ໄດ້ມາດູດຊາຍເລີຍບໍ່ດຽວນີ້? ບໍ່ ຫວຽດຍັງບໍ່ທັນລົງມາ. ຍັງຢູ່? ໂດຍ. ໂອ້ ເພາະວ່າສຽງມັນງຽບໆເດ້ ຖ້າວ່າມັນມີສຽງດູດຊາຍນີ້ຊິມີສຽງຈັກເນາະ. ໂດຍ. ຕ່ຳໆຢູ່. ໄປແຕ່ເຊົ້າພຸ້ນບໍ່ໄປສອນ? ບໍ່ ຫາກະໄປປະມານ 11 ໂມງ. ໄດ້ມາແລ້ວກໍແມ່ນເຮັດກິນ. ໂດຍ. ພໍໄດ້ຢູ່ໄດ້ກິນເນາະ ປູປາ ຖ້າວ່າເຮົາຫາເນາະ. ໂດຍ. ຄືປະຕູລະໃສ່ອັນຈານໜຶ່ງກະໄດ້ປາຄໍ່ປາດຸກເນາະ. ໂດຍ. ແຕ່ວ່າລາວໄປຂາຍ ມັນໄດ້ໂຕໃຫຍ່ເດ້ເນາະ. ໂດຍ. ຂາຍພໍໄດ້ເງິນມາໄວ້ໃຊ້ຈ່າຍເນາະ ມີຊື້ຢາກຊື້ກິນຫັ້ນແຫຼະເນາະ ເພາະວ່າຊ່ວງນີ້ກໍເຂົ້ານ້ຳກໍຖືວ່າຍັງຢູ່ເນາະ. ໂດຍ. ຍັງໄວ້ໄດ້ຢູ່ ໄດ້ກິນດົນເຕີບຢູ່ດອກນັ້ນນະເນາະ ມີແຕ່ວ່າມີເງິນກໍໂຮມໄວ້ ໂຮມໄວ້ຊື້ເຂົ້າຊື້ນ້ຳຫັ້ນແຫຼະ ຍາມມັນຂາດແຄນເດ້. ໂອ້ຍ ໄອແຮງອີ່ຫຼີ ກັບອັນຫວັດນີ້ ໂອ້ຍ ກິນອີ່ຫຍັງກໍຄືເກົ່າເນາະ ຈັກດົນປານໃດມັນຊິເຊົາ. ນ້ອງກໍບໍ່ຢູ່ບໍ່? ໂດຍ. ອໍ ໄປສອນ. ຮະ? ນ້ອງໄປສອນ. ໄປສອນກັບໃຜ? ກັບອ້າຍ. ອີກດົນເດ້ເນາະ ພໍ່ຕູ້ຊິມາເນາະ. ໂດຍ. ປະມານຊ່ວງຄ່ຳໆພຸ້ນແຫຼະ ເພື່ອລາວພາຍເຮືອກັບຂຶ້ນມາອີກເນາະ. ອັນນີ້ກະລາວວ່າຊິຕັ້ງເຮືອນຄົວນີ້ກໍບໍ່ໄດ້ຕັ້ງເດ້ເນາະ. ໂດຍ. ຍັງບໍ່ໄດ້ເຮັດລາວກໍໄດ້ ມີແຕ່ວ່າຊ່ວງນີ້ກໍຖືວ່າໜຶ້ງໄດ້ຢູ່ເນາະ. ໂດຍ. ເພາະມັນບໍ່ໄດ້ມີຝົນເດ້ ຖືວ່າຈຸໄຟໜຶ້ງໄດ້ທຳມະດາຢູ່ຍາມນີ້. ຮ້ອນບໍ່ຄືນນີ້ນອນ? ບໍ່. ບໍ່ຮ້ອນເນາະ? ໂດຍ. ທຳມະດາເນາະ? ໂດຍ. ແຕ່ວ່ານອນຢູ່ເຮືອນຄືນນີ້ເຢັນເດ້ ບໍ່ໄດ້ເປີດພັດລົມອີກ ສະບາຍເລີຍ ບໍ່ໄດ້ເປີດພັດລົມ ເຢັນຈ້ອຍໆເນາະ. ອັນນີ້ຖືວ່າຮ້ອນນີ້ ຫ້ວຍເຈົ້າ ກະໄຄຢູ່ດອກເນາະ ໄຟຫຍັງກໍມີຢູ່ ເປີດພັດລົມກໍໄດ້ຢູ່. ສະບາຍລະບາດນີ້ເນາະ ມີແຕ່ວ່າຫ້ອງນ້ຳຫ້ອງໃນກໍພຸ້ນແຫຼະ ຖ້າວ່າມີມາເນາະ ບໍ່ມີມາກໍບ່າວບຸນກໍຈັ່ງຊິວ່າໃໝ່ ວ່າຊິເອົາຈັ່ງໃດເນາະ. ວ່າຊິຂຸດກໍຈັກຊິໄດ້ພີ່ນ້ອງເອີຍເນາະ. ຈັກຊິໄດ້ຫຍັງແດ່ ຊື້ມາກໍມັນພໍດີກະເທີນ ພໍດີກ້ຳກ້າ. ໄປເຂົ້າພຸ້ນລະ ຫ້ອງນ້ຳບໍ່ມີນ້ຳໃຫ້ເພິ່ນແຫຼະເນາະ. ໂດຍ. ໄປເຈັບທ້ອງບໍ່ໄດ້ ບໍ່ມີຮອດນ້ຳ ອັນນັ້ນກໍໄດ້ ເອີ້ນຊື່ວ່າຫ້ອງນ້ຳບໍ່ມີນ້ຳ. ໂອ້ຍ ເນາະ ມັນກໍຮ້ອນອົບອ້າວແຕ່ກໍມື້ນີ້ເນາະ. ໂດຍ. ຮ້ອນແຮງອີ່ຫຼີເດ້ ຮ້ອນແບບວ່າຫຼັບຕັບໄໝ້ອີ່ຫຼີມື້ນີ້ເນາະ. ເກົ່າກໍບໍ່ໄດ້ຮ້ອນປານນີ້ ຄຳຢູ່ພີ້ຮ້ອນນີ້ ຢູ່ບ້ານນີ້ຍັງຊິຮ້ອນແຮງເດ້ນີ້. ຢູ່ບ້ານມັນບໍ່ໄດ້ໃກ້ຊາຍແດນເດ້. ຟັງເບິ່ງຕອນແລງມັນຊິ ອັນວ່າເຢັນຢູ່ບໍ່ຈັກເນາະ. ປະຕູລາວບໍ່ໄດ້ໄປໃສ່ນັ້ນບໍ່ດຽວນີ້? ບໍ່. ໃສ່ຫຍັງ? ຫ້ຽວ. ໂດຍ ລາວບໍ່ໄດ້ໄປຍາມ. ບໍ່ໄດ້ໄປເລີຍບໍ່? ໂດຍ. ຄັນມັນຖືກມັນກໍຊິຕາຍພຸ້ນແຫຼະ. ໂດຍ ຄັນມັນຖືກມັນກໍແມ່ນ ເນາະ. ໂດຍ. ລາວບໍ່ໄດ້ໄປເລີຍດຽວນີ້. ໂດຍ. ມີແຕ່ໄປຫາປູຫາປາຊື່. ໂດຍ. ບໍ່ໄດ້ໄປແຕ່ເຫິງແລ້ວເນາະ. ໄປກໍເຫັນແຕ່ຊາກມັນແຫຼະ ຄັນວ່າມັນຖືກກໍໄດ້. ເພາະວ່າຕັ້ງແຕ່ໄດ້ລິງມາພຸ້ນຈ້ະ. ໂດຍ. ແລ້ວກໍບໍ່ໄດ້ໄປເລີຍເນາະ. ແຕ່ໄດ້ລິງໄດ້ຫຍັງມາແລ້ວກໍແມ່ນລາວບໍ່ໄດ້ໄປເລີຍ ມີແຕ່ຫາໃສ່ປູໃສ່ປາເນາະ. ໃສ່ຈັນໃສ່ເບັດ. ໂອ້ຍ ຫຼົ່ນຊ້ຳຂອງກໍໄດ້. ເຮີ້ຍ ເຮີ້ຍ ໂອ້ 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 ໂອ້ຍ ມັນຢາກໄປຫາປາຈັກນີ້ບໍ່? ຮະ ມັນຢາກໄປຫາປາຈັກເນາະ ກິ້ງກະລຸ່ມໆລົງນີ້. ໂອ້ຍ ໄປເອົາດູ. ສະແດງວ່າບໍ່ໄດ້ປານະມື້ເຊົ້ານີ້ນະ. ໄດ້ຮອດບໍ່ 10 ໂຕ? ກະຮອດຢູ່ພໍກິນ. ຫື? ກວ່າ. ກວ່າບໍ່? ໂດຍ. ນັ້ນແຫຼະເນາະ ຫາສອນປູສອນປາ ພໍໄດ້ຢາກໄດ້ກິນຢູ່ທາງນີ້ເນາະ. ໂດຍ. ຄັນວ່າເຮົາໄດ້ໄປຫາ ຄັນບໍ່ໄດ້ໄປຫານີ້ກະຍາກເດ້ ຊິໄດ້ກິນອີ່ຫຍັງກໍໄດ້. ມັນຕ້ອງຫາທຳຄວາມສະອາດເດ້ນີ້ ກວາດ. ອັນນີ້ເຮັດຟືນບໍ່? ລາວຊິວ່າເຮັດຟືນບໍ່? ອັນນີ້ວ່າຈັ່ງໃດ? ວ່າຊິເຮັດເຮືອນຄົວ. ເອົາໄມ້ຕອກເຮັດໄດ້ຢູ່ນີ້ເນາະ. ໂດຍ. ເພາະວ່າໄມ້ມັນຍັງແຂງຢູ່. ສ່ວນໃດນັ້ນກໍແມ່ນໄວ້ເຮັດຟືນນະເນາະ. ໂດຍ. ເປັນຈັ່ງໃດກໍມື້ນີ້ຄືຮ້ອນແບບນັ້ນແທ້ກໍມື້ນີ້ເນາະ. ຮ້ອນແຮງອີ່ຫຼີ. ຜູ້ອາຍະມາແລ້ວ ໄປຖາມອາຍະກ່ອນ. ຄັກເດ້ອາຍະນີ້ ລາວສານສະວິງ ນີ້ໄດ້ສະວິງແລ້ວແຫຼະ ສານນີ້ເນາະ. ໂດຍ. ອັນນີ້ນີ້ເປັນອັນວ່າກະສອບລະວະນີ້. ໂດຍ. ອັນທີ່ວ່າລາວຟັນ ລາວເຮັດຟັນເອົານັ້ນກະ ມັນຊິຂາດງ່າຍຢູ່ບໍ່? ກະມັນບໍ່ໄດ້ຂາດປານໃດ. ໃຊ້ໄດ້ກະບໍ່ເຫິງໄດ໋ເນາະ. ໂດຍ. ປະມານ 3-4 ເດືອນກໍຂາດແລ້ວ ເພາະມັນເປັນອັນວ່າກະເປົາເດ້ ມັນບໍ່ແມ່ນອັນວ່າອັນເຊືອກອັນນັ້ນເນາະ. ໂດຍ. ມັນຊິຜຸໄວກວ່າກັນ. ໂອ້ ມານອນແລ້ວເນາະ ອາຍະ. ກິນເຂົ້າແລ້ວບໍ່ອາຍະ? ສະບາຍດີ. ກິນເຂົ້າແລ້ວບໍ່? ກິນລະ? ຮະ? ໄດ້ຫຍັງກິນມື້ນີ້? ໄດ້ຫຍັງກິນ? ບະ ອາຍະໄດ້ຫຍັງກິນ? ຮະ? ເຮີ້ຍ ລາວບໍ່ໄດ້ຍິນຈ້ຳບາດນີ້. ລາວບໍ່ໄດ້ຍິນ. ຮະ? ກິນເຂົ້າກັບຫຍັງ? ໃສ? ມີແຕ່ດາວກັບເຮົາ. ກິນເຂົ້າກັບຜັກ. ກິນເຂົ້າກັບຜັກ. ໂອ້ ແຊບບໍ່? ແຊບເນາະ. ບໍ່ແຊບລະກິນ ໂອ້ຍ ອຶດ ຮະ? ອຶດອາຫານກິນ. ອຶດອາຫານກິນ. ກິນຜັກກາດ. ໂດຍ ກິນຜັກກາດເນາະ. ເອົາ ບໍ່ໄດ້ສານສະວິງບໍ່ມື້ນີ້? ບໍ່ໄດ້ສານສະວິງບໍ່? ສານຢູ່ບໍ່ສະວິງມື້ນີ້? ດຸງກູໂຕ ລາວວ່າຫູໜວກ. ມື້ນັ້ນລາວຄືໄດ້ຍິນດີຢູ່ ມື້ເຮົາໄປເຮືອນນະ. ກະ ມື້ນັ້ນເຂົາເວົ້າກະໄດ້ຍິນຢູ່. ມື້ນັ້ນເຮົາຄືໄປ ມື້ນັ້ນລາວຄືຕອບສະໜອງຄັກຢູ່ ມື້ນີ້ມັນບໍ່ໄດ້ຍິນປານໃດ. ອຳປາຍ ມື້ຕຸມາຕັນນະ ໜວກເມື່ອຍ. ເມື່ອມເຈີຕາງານ. ຮະ? ແລ້ວແລ້ວ. ຮະ? ສານແລ້ວແຫຼະ. ໂດຍ. ເນາະ ອາຍະເພິ່ນນອນຢູ່ພຸ້ນເນາະ ຍ່າງມາຫຼິ້ນນຳ. ມັນຮ້ອນເນາະຢູ່ພຸ້ນເນາະ ຮ້ອນເນາະ ຮ້ອນລະວະ ຮ້ອນເນາະ. ມານອນຢູ່ອູ່ນີ້ບໍ່ຮ້ອນເນາະ? ຮ້ອນ ໄອ້ນ້ຳ ຕາກໍບໍ່ເຫັນ. ຮ້ອນແຮງ. ອັນຜູ້ນີ້ກໍລູກຊາຍບໍ່? ໂດຍ. ແລະນີ້ລະຈູ ນ້ອງຂອງພໍ່ນີ້ເນາະ. ອັນ ແມ່ນບໍ່? ໃຊ່ແຫຼະ ຈູປະສະຫວັນຈູ ອັນປາຊ່ວຍລິກີ ປະສະຫວັນ ປະຊູດາ ແນວໃດກໍ ແນວຕະຍົວເປົາ ຮະ? ຕິລະພຸດກີ ອັນນັ້ນຂີ້ແຈບຂອງເຈົ້າເຫາະ? ຂອງໃຜ? ນະ ໃນກະເປົານະ. ຂອງໃຜຊະ? ຂອງເຮືອນໂຕນີ້. ງຽບແດ່ມື້ນີ້ເນາະ. ໂດຍ. ຍາມຄ່ຳຍາມແລງພຸ້ນແຫຼະຈັ່ງຄຶກຄັກແດ່ ຄົນມາແຕ່ໄຮ່ແຕ່ສວນເນາະ. ໂດຍ. ຊິໄດ້ເຮັດໄຮ່ເຮັດສວນຢູ່ບໍ່ປີນີ້? ບໍ່ມີບ່ອນເຮັດ. ບໍ່ມີບໍ່? ໂດຍ. ເວົ້າງ່າຍແຕ່ລະປີກໍບໍ່ໄດ້ເຮັດເລີຍ. ກິນຮອດບຸນໄປເຮີມ. ບາງເທື່ອ ກິນຮອດບຸນນະ. ບາງເທື່ອກໍເຮັດນຳເອື້ອຍ ຂໍນຳເຮັດນຳເຂົາເຈົ້າ ແລ້ວກໍໄດ້ເຂົ້າ ເຂົາເຈົ້າກໍແບ່ງໃຫ້. ອາໄສຂໍເຮັດນຳເພິ່ນຊື່ ໂດຍ. ພໍໄດ້ເຂົ້າຈັກເລັກຈັກນ້ອຍເນາະ. ໂດຍ. ຊັ້ນກໍບໍ່ໄດ້ແລ້ວພີ່ນ້ອງເອີຍ ບໍ່ມີບ່ອນເຮັດເນາະ. ໂດຍ. ໂດຍ ໝາກຂາມຢູ່ພີ້ເພິ່ນບໍ່ໄດ້ຂາຍບໍ່? ເຂົາກໍຂາຍຢູ່ ແຕ່ເຂົາຍັງບໍ່ທັນໄປຊື້. ແມ່ນວ່າຍາມສຸກແລ້ວນະ ຍາມມາແກະຂາຍນີ້ ໝາກຂາມຫຼາຍຊັ້ນເນາະ. ສຸກແລ້ວ. ໂດຍ ໂດຍ. ໂອ້ຍ ຮ້ອນແລ້ວບາດນີ້ພີ່ນ້ອງເອີຍເນາະ ຮ້ອນແລ້ວ ໄປໃສກໍຍາກແລ້ວບາດນີ້ເນາະ. ເອົາ ຈັ່ງໃດ ປະຕູນີ້ບໍ່ມາເນາະ ວ່າຊິມາ ໄດ້ປາແລ້ວເມືອແກງກໍບໍ່ໄດ້ຊ້ຳແລ້ວມື້ນີ້ເນາະ ເອົາໄປຂາຍເບິດຊ້ຳ. ຂາຍເບິດຄັກຊ້ຳປະຕູນີ້ ໄດ້ໂຕໃຫຍ່ເນາະ ຄຳລາວໄດ້ແຕ່ລະເທື່ອເນາະ. ໂດຍ. ຄຳວ່າບໍ່ໄດ້ກໍແມ່ນບໍ່ໄດ້ເລີຍລາວກໍໄດ້ ແຕ່ວ່າລາວໄປຄູ່ມື້ບໍ່? ໂດຍ ໄປຄູ່ມື້. ລາວໄປຢາມແລ້ວມື້ເຊົ້ານີ້ ແຕ່ມັນບໍ່ໄດ້ ກໍເລີຍລາວໄປໃສ່ກາງເວັນອີກ. ໃສ່ມອງກາງເວັນບັດນີ້. ໂດຍ. ລາວກໍບໍ່ໃສ່ແຖວນີ້ເນາະ ລາວໄປໃສ່ໄກ ເພາະວ່າ ໃສ່ແຖວນີ້ເວລາຄົນມັນ ຄົນອາບນ້ຳ. ໂດຍ. ຄົນອາບນ້ຳແລ້ວປາມັນບໍ່ຢາກຖືກເນາະ. ໂດຍ. ທາງລຸ່ມພຸ້ນມັນບໍ່ມີຄົນອາບນ້ຳເດ້ ປາມັນກໍຊິຖືກກວ່າເນາະ. ໂດຍ. ໄປກັບອັນຜູ້ນີ້ບໍ່ ໄປຫາສອນ? ບໍ່ ເອື້ອຍເພື່ອນ. ສອນປາ ສອນແບບດຽວກັນເດ້ ແບບເກົ່ານັ້ນຕິ. ໂດຍ. ເອົາແວ່ນອັນມຸດລົງກຸກອງຂີ້ໂກລບໆເລີຍເນາະ. ໂດຍ. ລັກສະນະເກົ່າເລີຍເນາະ ຫາປູຫາປານີ້ ບໍ່ໄດ້ສອນແບບຄືຢູ່ບ້ານເນາະ ສອນຢູ່ບ້ານແກ່ງເອົາ ອັນນີ້ສອນແບບໃສ່ແວ່ນມືນຕາໃນນ້ຳເນາະ ແລ້ວກະ ໂດຍ ເບິ່ງເຫັນປາ ກໍເວລານ້ຳຟົດກະສອນແບບຊຸມອ້າຍເວົ້າຫັ້ນ. ໂດຍ. ປາມັນຊິຢູ່ໃນເຫີບຫີນເນາະ ມັນເປັນຫີນເຫີບເດ້ຢູ່ຂ້າງລ່າງ ເປັນດິນ ຫີນຂະລັງ. ລາວວ່າບໍ່ໄດ້ຍິນເລີຍ ຊຸມຂ້ອຍເວົ້າ ຊຸມເຮົາເວົ້າ. ບໍ່ໄດ້ຍິນເລີຍບໍ່ຕຸ? ເບິດເລີຍ. ເຈົ້າເວົ້າບໍ່ຮູ້ເລີຍ. ໂດຍ ໂດຍ ຫູກໍບໍ່ຄ່ອຍໄດ້ຍິນເນາະ. ແລ້ວມັນເຖົ້າໂອນະພີ່ນ້ອງ ໃຜຄືກັນແຫຼະເນາະ ຫູກໍບໍ່ໄດ້ຍິນ ຕາກໍບໍ່ເຫັນ ບາດນີ້ເຖົ້າໂອນະ ຍາກເດ້ພີ່ນ້ອງເອີຍເນາະ. ຢາກນອນບໍ່? ຢາກນອນບໍ່? ນອນ ນອນເພິ່ນເອີ້ນແນວໃດເກາະ? ເບະ ເບະ ຕາເບະບໍ່? ຕາເບະເນາະ ເບະບໍ່? ເຈັບຕາ ເຈັບຕາ. ເຈັບແບບທຳມະຊາດບໍ່ ຫຼືວ່າເຈັບຫາເຈັບ? ນອນຊື່ ນອນ ນອນແລ້ວ. ເຈັບແລ້ວເຖົ້າແລ້ວເນາະ ຕາບໍ່ເຫັນຮຸ່ງແລ້ວ. ຕາໄປໃສ? ຕາໄປໃສ? ຮະ? ຕາບໍ່ຢູ່ແລ້ວບໍ່? ຮະ? ຕາບໍ່ສະບາຍຫວາ? ເອົາ ເອົາ ໄປຊັ້ນເນາະ ບ່າວບຸນກໍຊິອອກແລ້ວເດີຊັ້ນເດີ. ໂດຍ ໂດຍ ໂດຍ. ກິນເຂົ້າກັນບໍ່? ກິນແລ້ວເນາະ ກິນແລ້ວກໍມາ ຍັງອີ່ມຢູ່ເນາະ. ນັ້ນແຫຼະ ພຸ້ນແຫຼະ ເຂົ້າມາໄດ້ປາຄໍໃຫຍ່ເດີ ມັກເດີ. ຈະເອົາມືແກງເດ້ນີ້ ປາໂຕໃຫຍ່ໆ ຈັກບາດ ປາຄໍໃຫຍ່ຊ່ຳອັນເຮົາປີ້ງຕອນນັ້ນເນາະ. ອັນນັ້ນຍັງບໍ່ໃຫຍ່ປານໃດອັນນີ້. ຕອນພໍ່ໄດ້ມື້ທີສອງຫັ້ນນະ ສອງໂຕ ແລ້ວກະປາດຸກໃຫຍ່ ໃຫຍ່ເລີຍເນາະ. ໂດຍ. ໂອ້ຍ ໄດ້ມື້ແກງຈັກບາດເດີພີ່ນ້ອງ ຫຼືວ່າຕົ້ມຄັກເນາະ. ໂດຍ. ແກງໃຫ້ກິນຫຼາຍຄົນແຊບ ກິນຫຍັງກໍໄດ້ ມັນກິນໜ້ອຍຄົນນະບໍ່ແຊບເນາະ. ຊ່ວງນີ້ຢູ່ກັນຫຼາຍຄົນ ເປັນສິບພີ່ນ້ອງເອີຍເນາະ ໜຶ້ງເຂົ້າມື້ໜຶ່ງນີ້ສອງເທື່ອ ຄາວດຽວເຕັມຫວກ. ໄປຊະເນາະ ມີແຕ່ອອກກ່ອນ ບ່າວບຸນກໍຊິເດີນທາງກ່ອນເນາະ. ສະບາຍດີ ສະບາຍດີເນາະ. ໄປ ດຽວພຸ້ນແຫຼະ ເຖົ້າປະຕູໄດ້ປູໄດ້ປາເນາະ ຊິມາຫາເພິ່ນພີ່ນ້ອງ ແຕ່ວ່າຊິມາຊື້ເອົານະ ຈູ ຈູລົງບໍ່? ຈູ ຈູກ່ອນບັດນີ້ເນາະ. ໂອ້ຍ ບຸນກໍໄປຫາສອນກິນເບິດແລ້ວເພິ່ນວ່າເນາະ. ໄດ້ປາບໍ່ໃຫຍ່ລາວວ່າ. ໂອ້ຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ ດຽວຕິດຕາມກັນເນາະ ວ່າຊິເປັນຈັ່ງໃດ ເລື່ອງຫ້ອງນ້ຳຫ້ອງໃນພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ເຮັດຫຍັງຢູ່ເນາະ. ຊິຊື້ອຸປະກອນກະມັນໄດ້ແຕ່ພວກທໍ່ພວກຫຍັງເລັກນ້ອຍແຫຼະພີ່ນ້ອງເອີຍເນາະ. ບລັອກກະຊິໄດ້ຫຼືບໍ່ ຖ້າເຮົາຊື້ກະ ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເນາະ ຖ້າມີມາກໍຈັ່ງວ່າກັນ ຖ້າບໍ່ມີກໍແມ່ນເບິ່ງແນວອື່ນເນາະ. ໄປ ສຳລັບຄລິບນີ້ໄປກ່ອນ ເຈີກັນໃໝ່ ຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ ໄປເດີພີ່ນ້ອງ ສະບາຍດີ.